ເປັນຈັ່ງໃດບໍ່? ຖາມເພິ່ນວ່າໜາວບໍ່? ເພິ່ນກໍບໍ່ໜາວເນາະ ຮ້ອນເນາະ ກໍເລີຍນ້ອງເພິ່ນກໍໄປລົງອາບນ້ຳ ແລ້ວກໍຖາມນ້ອງໆວ່າ ໄປເບິ່ງໄດ້ບໍ່? ນ້ອງກໍພາເບິ່ງເນາະ ພາເບິ່ງແບບວິຖີຊີວິດຂອງນ້ອງ ຄວາມທຸກຍາກນະ ທີ່ແບບບໍ່ມີນ້ຳອາບທຸກຄົນ. ເພິ່ນຕິບໍ່ ຈຸດເຈົ້ານຳມາບໍ່? ເພິ່ນຕິບໍ່? ຮະ? ກາບອດຮັບແມ່ນບໍ່? ເຄີຍຈຸດເພິ່ນຕິບໍ່? ຄືໄດ້ຖາມນ້ອງວ່າ ເອົາຂີ້ຫີນມາຖູນະ ຖູຂີ້ໄຂ່ນະ ບໍ່ເຈັບບໍ່? ເພິ່ນວ່າບໍ່ເຈັບ ເພາະວ່າເຄີຍຖູມາແລ້ວນະ. ຕົວອ້າຍກໍບໍ່ມາເນາະ.